ແຕ່ວ່າມື້ນີ້ເຮົາກະຊິມາແນະນຳສຳລັບຄົນໃດທີ່ມີລາຍຊື່ຖືກສົ່ງກັບເມືອເມືອງລາວ ແຕ່ວ່າຍັງບໍ່ທັນໄດ້ເມືອເທື່ອເນາະ ໃນຊ່ວງໄລຍະທີ່ແບບວ່າລໍຖ້າ ຫຼືວ່າໃນຊ່ວງໄລຍະທີ່ໄປສະເໜີຕົວອີ່ຫຍັງກະແລ້ວ. ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ກະແມ່ນມື້ສະບາຍໆ ແຕ່ວ່າມື້ນີ້ເຮົາກະຊິມາແນະນຳສຳລັບຄົນໃດທີ່ມີລາຍຊື່ຖືກສົ່ງກັບເມືອເມືອງລາວ ແຕ່ວ່າຍັງບໍ່ທັນໄດ້ເມືອເທື່ອເນາະ ໃນຊ່ວງໄລຍະທີ່ແບບວ່າລໍຖ້າ ຫຼືວ່າໃນຊ່ວງໄລຍະທີ່ໄປສະເໜີຕົວອີ່ຫຍັງກະແລ້ວແຕ່ເນາະ. ຖ້າຫາກວ່າເຫດການນັ້ນມັນເກີດຂຶ້ນ ເຮົາຊິຕຽມພ້ອມແນວໃດ ເຮົາຊິຕຽມຕົວແບບໃດ ໃນເມື່ອວ່າເຮົາເຫັນກໍລະນີແບບຢ່າງ ຄືຫຼາຍໆຄົນທີ່ຖືກສົ່ງກັບເມືອຍັງປະເທດລາວແລ້ວ ເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ ເຂົາເຈົ້າມີອຸປະສັກຫຍັງແດ່ ພໍ້ບັນຫາຫຍັງແດ່ທີ່ຢູ່ເມືອງລາວ. ສິ່ງທີ່ເຮົາໄດ້ເຫັນໄດ້ພໍ້ຄົນທີ່ຖືກສົ່ງໄປແລ້ວ ບາງຄົນກະມີພີ່ນ້ອງທີ່ຖືວ່າມີຖານະແດ່ ເຂົາເຈົ້າກະເອົາໄປລ້ຽງດູເບິ່ງແຍງເນາະ. ແຕ່ສຳລັບບາງຄົນກະບໍ່ມີພີ່ມີນ້ອງທີ່ໄປຢູ່ເມືອງລາວ ກະພໍ້ບັນຫາທີ່ຂັດສົນກ່ຽວກັບເລື່ອງການໃຊ້ຊີວິດ ກະຄື ໜຶ່ງ ຂັດສົນກ່ຽວກັບເລື່ອງເງິນ ສະຖານທີ່ຢູ່ເນາະ ກະຖືວ່າມີຄວາມຫຍຸ້ງຍາກສັບສົນຢູ່. ແຕ່ຖ້າຫາກວ່າຖືກເຮົາເດ້ ຖ້າຫາກວ່າເຮົາຢູ່ນີ້ເນາະ ເຮົາຍັງບໍ່ໄດ້ໄປ ເຮົາຄວນຕຽມພ້ອມ ຕຽມຕົວແບບໃດເນາະ. ກ່ອນອື່ນແມ່ບ້ານກະຊິຖາມອ້າຍອຸ່ນກ່ອນວ່າ ສົມມຸດວ່າອ້າຍອຸ່ນເປັນໜຶ່ງໃນຫັ້ນທີ່ຖືກສົ່ງເມືອເມືອງລາວ ແຕ່ວ່າຕອນນີ້ຍັງບໍ່ໄດ້ເມືອ ອ້າຍອຸ່ນຊິເຮັດແນວໃດ? ສຳລັບຕົວເຮົາເອງເນາະ ໃນຊ່ວງທີ່ໄລຍະລໍຖ້າ ໂອເຄ ເຮົາກະຊິພະຍາຍາມຫາເງິນໃຫ້ໄດ້ຫຼາຍທີ່ສຸດ ຖອນເງິນໃຫ້ໄດ້ຫຼາຍທີ່ສຸດ ຫຼືວ່າຕົວຢ່າງ ເຮົາເຮັດການຢ່າງໜ້ອຍສອງຈອບ ເພື່ອວ່າເຮົາຊິຖອນເງິນໄປໃຊ້ຢູ່ປະເທດລາວ. ເພາະວ່າຍາມນີ້ຢູ່ອາເມລິກາເນາະ ເຮົາມີໂອກາດໄປຫາເງິນອັນໃດກໍໄດ້ທີ່ຈອບສອງຈອບ ຫຼືວ່າເຮັດວິທີໃດແບບໃດທີ່ຊິໄດ້ເງິນເພີ່ມຫັ້ນນະ. ເພາະວ່າສົມມຸດວ່າເຮົາໄປຮອດລາວແລ້ວ ຄ່າຈ້າງເນາະ ມື້ໜຶ່ງເຂົາເຈົ້າໄດ້ຈ່າຍໃຫ້ເຮົາເປັນລາຍມື້ ຕາມທີ່ເຮົາໄປສອບຖາມມາຕອນເຮົາໄປລາວເນາະ ຮັບຈ້າງລາຍວັນ ແມ່ນ ມື້ໜຶ່ງກໍໄດ້ແຕ່ 10 ໂດລາ. ແມ່ນ ຄັນສົມມຸດເຮົາເຮັດການຢູ່ນີ້ ຢ່າງໜ້ອຍ ມື້ໜຶ່ງ 10 ປາຍໂດລາເນາະ ຊົ່ວໂມງໜຶ່ງເນາະ. ແມ່ນ ມັນກໍເຮັດຊົ່ວໂມງດຽວກັບມື້ໜຶ່ງ ທຽບກັບມື້ໜຶ່ງຢູ່ເມືອງລາວ ໄດ້ ມື້ໜຶ່ງ 15 ດອນຈັ່ງຊີ້ ຊົ່ວໂມງໜຶ່ງ 15 ດອນ ແມ່ນໆ 8 ຊົ່ວໂມງ ແມ່ນ. ເພາະສະນັ້ນ ສຳລັບຕົວເຮົາເອງ ເຮົາກໍຊິພະຍາຍາມບຸກທີ່ສຸດວ່າທີ່ຊິໄດ້ເງິນ ຖອນເງິນໄວ້ ເພື່ອວ່າເຮົາຊິໄດ້ໄປຕັ້ງຕົນຕັ້ງໂຕຢູ່ລາວ. ຄັນວ່າຖືກມາມື້ນັ້ນແລ້ວ ຢ່າງໜ້ອຍເຮົາກໍມີເງິນມູນຊົ່ວຊິໄປຕັ້ງຕົນຕັ້ງໂຕເນາະ. ເຮົາຊິອາໄສຄົນອື່ນກໍບໍ່ໄດ້ ຄົນອື່ນເຂົາເຈົ້າກໍມີພາລະ. ຕົວຢ່າງວ່າຄົນຢູ່ລາວ ຈັ່ງຊີ້ ບາງຄອບຄົວເພິ່ນກໍຫາເຊົ້າກິນຄ່ຳ ແມ່ນ ເພາະສະນັ້ນເຮົາກໍຕ້ອງໄດ້ບຸກບືນຢູ່ຕອນທີ່ເຮົາມີໂອກາດຢູ່ອາເມລິກາ. ອັນນີ້ສຳລັບຕົວເຮົາເອງ ແຕ່ຜູ້ອື່ນຊິຄິດວ່າແນວໃດເນາະ? ແມ່ນເນາະ ແລ້ວທ່ານຜູ້ຊົມຄິດວ່າຈັ່ງໃດເນາະ? ຖ້າຫາກວ່າຄົນໃນຄອບຄົວເຮົາ ຫຼືວ່າສະມາຊິກ ຫຼືໃນຄອບຄົວ ຫຼືວ່າມີໝູ່ມີຄູ່ເນາະ ຖ້າຫາກວ່າຜູ້ໃດຍັງມີໂອກາດໄດ້ຢູ່ ຍັງຢູ່ອາເມລິກາ ແລ້ວຄິດວ່າໂຕເອງຍັງບໍ່ທັນໄດ້ຖືກສົ່ງໄປລາວເທື່ອເນາະ ແຕ່ວ່າຕ້ອງຕຽມພ້ອມກໍຄື ໜຶ່ງ ຕຽມພ້ອມເລື່ອງຊັບສິນ ເລື່ອງເງິນຄຳນີ້ແຫຼະ ຖືວ່າເປັນທຶນຮອນຂອງເຮົາໄວ້ໄປໃຊ້ຈ່າຍຢູ່ເມືອງລາວ. ບາງຄົນຄິດວ່າ ອ້າວ ຊິໄປຫາເຮັດວຽກແນວໃດສອງຈອບ ເບິດປັນຍາແລ້ວເນາະ. ຄັນສົມມຸດວ່າໄປຫາເຮັດວຽກສອງຈອບບໍ່ໄດ້ ວິທີທີ່ເຮົາຖອນເງິນກໍຄື ໜຶ່ງ ເຮົາຕັດເລື່ອງການໃຊ້ຈ່າຍ ການໃຊ້ຈ່າຍປະຈຳວັນຂອງເຮົາເນາະ ຈາກທີ່ເຄີຍກິນເບຍຊະ ເອົາ ກິນເບຍມື້ໜຶ່ງສອງປ໋ອງ ເຮົາກໍຕັດອອກ ບໍ່ກິນເລີຍເບຍ. ເຄີຍສູບຢາເນາະ ເຮົາກໍຕັດອອກ ຢາເຮົາກໍບໍ່ສູບ ເພື່ອເຮົາຊິໄດ້ເອົາເງິນກ້ອນນັ້ນ ເງິນທີ່ເຮົາຈ່າຍໄປໃນຕາມແຕ່ລະມື້ນັ້ນ ຖອນເທື່ອເລັກເທື່ອນ້ອຍ. ເອົາ ສົມມຸດເຮົາຖອນໄວ້ເນາະ ມື້ລະ 20 ດອນ ຖອນມື້ລະ 20 ດອນເນາະ ເດືອນໜຶ່ງມີ 30 ມື້ ສອງສາມຫົກ ເດືອນໜຶ່ງກໍ 600 ລະ. ແມ່ນໆ ເພາະວ່າຮັບຮອງໂລດວ່າໄປຢູ່ລາວມັນຊິຫາເງິນຍາກ. ແມ່ນ ສຳລັບບາງຄົນເນາະ. ແມ່ນ ເຮົາຖອນຮອດເທື່ອເລັກເທື່ອໜ້ອຍ ຢ່າງໜ້ອຍເຮົາຖອນເດືອນລະ 500 ຊະເນາະ ຊົ່ວເຮົາຊິໄດ້ມີລາຍຊື່ຖືກສົ່ງກັບເມືອລາວ ຢ່າງໜ້ອຍເຮົາກໍໄດ້ຊະລະຫວ່າງ 3000 ຫາ 5000. ແມ່ນ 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 ຫຼືວ່າຖ້າຫາກວ່າປີນີ້ເຮົາບໍ່ໄດ້ໄປເລີຍ ເຮົາກໍຍັງມີເງິນຖອນໄວ້ສຳລັບປີນີ້ ແລ້ວປີໜ້າອີກກໍຖອນໄປອີກປີໜ້າ ໂອ້ ປີໜ້າກໍຍັງບໍ່ໄດ້ໄປແນ່ ມັນຫຼາຍຂຶ້ນ ຫຼາຍຂຶ້ນເດ້ບາດນີ້. ແມ່ນ ແມ່ນ. ຖືວ່າເປັນການເລີ່ມຕົ້ນຊີວິດໃໝ່ຢູ່ໃນອາເມລິກາ ເປັນການປ່ຽນແປງຊີວິດຂອງໂຕເອງເນາະ ສິ່ງທີ່ເຮົາເຄີຍເຮັດ ເຮົາກໍຕ້ອງຕັດອອກ ອັນໃດທີ່ມັນບໍ່ຈຳເປັນເຮົາກໍຕັດອອກ ອັນໃດມັນບໍ່ສຳຄັນເຮົາກໍຕັດອອກ. ບາງຄົນກໍເຄີຍອອກບ້ານໄປທ່ຽວເນາະ ໄປສັງສັນນຳໝູ່ຄູ່ ໄປຊຸມນຳໝູ່ຄູ່ ອັນນີ້ເຮົາກໍລົດຜ່ອນລົງເພື່ອປະຢັດຄ່າໃຊ້ຈ່າຍ ເອົາຄ່າໃຊ້ຈ່າຍນັ້ນໄວ້ຖອນ ເພື່ອເຮົາຈະເດີນທາງໄປຍັງເມືອງລາວ ໄປກໍດີ ບໍ່ໄປກໍດີ ຄັນບໍ່ໄປກໍຖືວ່າແມ່ນກຳໄລ ຖືວ່າເປັນເງິນຖອນ ຄັນໄດ້ໄປ ເງິນກ້ອນນັ້ນກໍຖືວ່າເປັນເງິນທີ່ເຮົາຈະເອົາໄປຕັ້ງຊີວິດໃໝ່ຢູ່ປະເທດລາວ. ຢ່າງໜ້ອຍເຮົາກໍມີເງິນກ້ອນໜຶ່ງໄປເພື່ອຫຍັງ? ເພື່ອວ່າເວລາເຮົາໄປຮອດພຸ້ນແລ້ວ ຊ່ວງໄລຍະທີ່ເຮົາກຳລັງປັບຕົວເນາະ ຊ່ວງໄລຍະທີ່ເຮົາກຳລັງປັບໃຈ ເຮົາກໍຍັງພໍມີເງິນຊື້ຢູ່ຊື້ກິນ ມີເງິນໄປເຊົ່າບ້ານເນາະ. ຄັນຢູ່ນຳພີ່ນຳນ້ອງກໍຍັງວ່າພໍໄດ້ຊ່ອຍເຫຼືອພີ່ນ້ອງຢູ່ເມືອງລາວ ຈ່າຍຄ່ານ້ຳຄ່າໄຟຊ່ອຍເພິ່ນ ໂດຍທີ່ເຮົາບໍ່ໄດ້ເອົາພາລະຂອງເຮົານີ້ໄປໃຫ້ເພິ່ນເນາະ ເພາະວ່າຄົນຢູ່ເມືອງລາວບາງຄົນຖືກຄອບຄົວທຸກຍາກ ເຂົາເຈົ້າກໍມີພາລະຢູ່ແລ້ວ ເຮົາກໍບໍ່ຢາກໄປເພີ່ມພາລະໃຫ້ເພິ່ນ. ແຕ່ສຳລັບຄອບຄົວທີ່ເຂົາເຈົ້າມີຖານະຢູ່ແລ້ວ ແລ້ວເຮົາໄປຢູ່ນຳເພິ່ນ ເຮົາໄປຢູ່ນຳເພິ່ນ ເຮົາກໍເກງໃຈເພິ່ນເນາະ ກໍແມ່ນຢູ່ວ່າເພິ່ນໃຫ້ເຮົາຢູ່ນຳ ແຕ່ວ່າຄົນທີ່ບໍ່ເຄີຍຮູ້ຈັກກັນ ໃຫ້ຈື່ໄວ້ວ່າຄົນທີ່ບໍ່ເຄີຍຮູ້ຈັກ ບໍ່ໄດ້ລົມ ບໍ່ໄດ້ເຫັນໜ້າກັນ ແລ້ວມື້ໜຶ່ງລະຊິມາຢູ່ນຳກັນ ມັນກໍຍາກ. ແມ່ນ ອີກຢ່າງໜຶ່ງເຮົາລຶ້ງຢູ່ພີ້ແບບວ່າ freedom ແມ່ນ ແລ້ວກໍຢູ່ແບບ ອິດສະຫຼະພາບ ອິດສະຫຼະພາບ ແບບຢູ່ຄົນດຽວ ແມ່ນ ມັກແບບບໍ່ຄົນຫຼາຍ. ແມ່ນ. ບັດໄປລາວເດ້ບັດນີ້ ບັດນີ້ບາງເທື່ອ ບາງຄົນເນາະ ຢູ່ນີ້ ເຮົາເວົ້າສະເພາະບາງຄົນເດີ ບາງຄົນອາດຈະເປັນແບບວ່າຕິດເຫຼົ້າ ກິນເຫຼົ້າຫຼາຍ ຕິດເຫຼົ້າ ຕິດເບຍ ຕິດແອລກໍຮໍ ຕ້ອງໄດ້ກິນ. ບັດເມືອຢູ່ເມືອງລາວ ບັດນີ້ໄປຢູ່ກັບຄອບຄົວທີ່ເຂົາເຈົ້າບໍ່ກິນ ບັດນີ້ ເຈົ້າຊິໄປນັ່ງກິນເບຍຢູ່ບ້ານເຂົາທຸກມື້ກໍບໍ່ໄດ້ໃດ໋. ແມ່ນ ເນາະ ອຶດອັດໃຈເດ້ ອຶດອັດໃຈ ແມ່ນ ຢູ່ຍາກ ແຮວຢູ່ຍາກ. ແມ່ນ. ເຮັດໃຫ້ເຮົາແບບຢາກໄປຊອກອັນຢູ່ເປັນສ່ວນຕົວຂອງເຮົາເອງ. ແມ່ນແລ້ວ. ຄົນສ່ວນຫຼາຍຢູ່ອາເມລິການະ ເຮົາກໍມັກເປັນສ່ວນຕົວຢູ່ແລ້ວ ແຕ່ວ່າສຳລັບເຮົາທີ່ເຫັນໄປປະເທດລາວເລື້ອຍ ໄປຢາມລາວເລື້ອຍ ສ່ວນຕົວນີ້ຊິໜ້ອຍ ຫາໂອກາດໜ້ອຍ ເພາະວ່າ ແມ່ນ ເພິ່ນຢູ່ແບບຄອບຄົວ ຄອບຄົວ ທຸກສິ່ງ ກິນເຂົ້າເຮັດຫຍັງແບບຄອບຄົວເລີຍ ແມ່ນ family ເລີຍ ສາມັກຄີ. ແຕ່ວ່າຢູ່ນີ້ກິນໃຜກິນມັນເນາະ. ແມ່ນໆ ຄົນຢູ່ນີ້ ວັດທະນະທຳຢູ່ນີ້ຖືກສອນໃຫ້ຊ່ອຍໂຕເອງ ກຸ້ມຕົນເອງເນາະ ແຕ່ວ່າຄົນຢູ່ເມືອງລາວ ວັດທະນະທຳລາວແມ່ນຖືກສອນມາຕ້ອງເອື້ອເຟື້ອເຜື່ອແຜ່ຊ່ອຍກັນ ມີໜ້ອຍກໍຊ່ອຍຕາມໜ້ອຍ ມີຫຼາຍກໍຊ່ອຍໄປຕາມຫຼາຍ. ອັນນີ້ບາງຄົນອາດຈະບໍ່ຮູ້ ແບບຄົນລຸ້ນໃໝ່ທີ່ບໍ່ເຄີຍໄປຢາມລາວຈັກເທື່ອ ຫຼືວ່າບໍ່ເຄີຍ Google search ເບິ່ງວ່າປະເພນີລາວເຮົາແນວໃດ. ອັນນີ້ເຮົາໄປສຳຜັດມາຫຼາຍປີລະ ກໍເລີຍເຮັດໃຫ້ເຮົາຮຽນຮູ້ວ່າ ໂອ້ ເຮົາກໍເລີຍໄດ້ປັບຕົວເຂົ້າແບບປະເພນີລາວເຮົາ. ເຖິງແມ່ນຢູ່ເຮົາເກີດຢູ່ລາວ ແຕ່ວ່າເຮົາມາໃຫຍ່ຢູ່ນີ້ ເຮົາລຶ້ງເຄີຍປະເພນີອາເມລິກາແບບສ່ວນຕົວ. ບັດກັບໄປບ້ານ ມັນກະຄົນລະແບບໄດ໋ບັດນີ້. ແມ່ນ ບໍ່ແມ່ນວ່າເຈົ້າອອກໄປນອກແລ້ວເຈົ້າຊິຊື້ເຝີມານັ່ງກິນບ້ານຜູ້ດຽວກໍບໍ່ໄດ້ໃດ໋. ບໍ່ໄດ້. ເຈົ້າຕ້ອງຖາມຄົນຢູ່ບ້ານວ່າມີໃຜຊິກິນແດ່. ແມ່ນຕົວະ. ຢູ່ນີ້ເຮັດໄດ້ ຢູ່ອາເມລິກາເຮັດໄດ້ ແມ່ນ ແຕ່ຢູ່ລາວເຮົາເຮັດແບບນັ້ນບໍ່ລົງ. ແມ່ນ. ເພາະວ່າເຮົາເຫັນທຸກຄົນມີຫຍັງ ມີໜ້ອຍກິນນຳກັນໜ້ອຍ ມີຫຼາຍກິນຫຼາຍ ແມ່ນ ມີເທົ່າໃດກິນນຳກັນເທົ່ານັ້ນ. ບາງຄົນບໍ່ເຄີຍໄປເມືອງລາວຈັກເທື່ອ ແລ້ວບໍ່ເຄີຍໄປພໍ້ພີ່ນ້ອງຈັກເທື່ອ ອັນນີ້ເຮົາໄດ້ຍິນມາແລ້ວເນາະ. ຄົນໃກ້ໂຕເຮົາແບບເຂົາເຈົ້າບໍ່ເຄີຍໄປລາວຈັກເທື່ອ ເຂົາເຈົ້າໄປ ບັດນີ້ມີພີ່ນ້ອງຢູ່ຕາມຊົນນະບົດເນາະ ໄປຢາມພີ່ນ້ອງຢູ່ຊົນນະບົດ ເຂົາເຈົ້າວ່າ ອ້າວ ເປັນຫຍັງເວລາກິນເຂົ້າຄືເອີ້ນເບິດທຸກຄົນມາກິນ ບໍ່ແມ່ນພີ່ນ້ອງກໍມາ ເຫັນບໍ່? ເຂົາເຈົ້າບໍ່ເຂົ້າໃຈວ່າເປັນຫຍັງຄືເອີ້ນຄົນອື່ນມາກິນເຂົ້າ ແຕ່ວ່າເພິ່ນບໍ່ເຂົ້າໃຈຊະວ່າເພື່ອນບ້ານນັ້ນແຫຼະ ເຖິງວ່າຊິບໍ່ແມ່ນຍາດຕິພີ່ນ້ອງ ແຕ່ວ່າເຂົາເຈົ້ານັບຖືໃຫ້ກຽດເຊິ່ງກັນແລະກັນ ອັນນັ້ນແຫຼະ ເພິ່ນກໍເອີ້ນພີ່ນ້ອງຢູ່ໝູ່ບ້ານດຽວກັນ ເຂົາເຈົ້ານັບຖືເປັນພີ່ເປັນນ້ອງກັນ. ແຕ່ວ່າຄົນເມືອງນອກບາງຄົນ ຄົນລຸ້ນໃໝ່ ເຂົາເຈົ້າບໍ່ເຂົ້າໃຈວ່າ ເປັນຫຍັງຈຶ່ງຕ້ອງເອີ້ນຄົນອື່ນມາກິນເຂົ້ານຳ? ເພາະວ່າຫຍັງ? ເພາະວ່າເຂົາເຈົ້າຊື້ມາສະເພາະແຕ່ຄອບຄົວທີ່ສະເພາະກິນ. ແມ່ນ. ແຕ່ວ່າເວລາມີຄົນອື່ນມາຮ່ວມພາເຂົ້ານຳ ມັນເຮັດໃຫ້ວ່າ ຢ້ານວ່າມັນບໍ່ພໍກິນ. ແຕ່ຖາມວ່າເຂົາເຈົ້າຂີ້ຖີ່ບໍ່? ເຂົາເຈົ້າກໍບໍ່ຂີ້ຖີ່ ກໍກິນໄດ້ ແຕ່ວ່າເຂົາເຈົ້າບໍ່ເຂົ້າໃຈວ່າເປັນຫຍັງຈຶ່ງຕ້ອງເອີ້ນຄົນອື່ນມາກິນນຳຫັ້ນນະ. ເພາະວ່າເຮົາບໍ່ໄດ້ລືມອັນນັ້ນ. ເພາະວ່າຄົນຢູ່ນີ້ບໍ່ເຂົ້າໃຈວ່າວັດທະນະທຳຢູ່ເມືອງລາວ ເຖິງວ່າແມ່ນເພື່ອນບ້ານ ເຂົາເຈົ້າກໍນັບຖືວ່າແມ່ນພີ່ນ້ອງ. ແລ້ວເຂົາເຈົ້າກໍມີຄຳຖາມຕໍ່ໄປອີກ ອ້າວ ບໍ່ແມ່ນເປັນເນເບີຊື່ໆ ເປັນເພື່ອນບ້ານຊື່ໆ ເປັນຫຍັງຈຶ່ງເອີ້ນວ່າພີ່ນ້ອງ? ໄປບ່ອນໃດກໍພີ່ນ້ອງເບິດ ແບບພີ່ນ້ອງເບິດໝູ່ບ້ານ ເຫັນບໍ່? ຄົນບໍ່ເຂົ້າໃຈທີ່ວ່າ ເຂົາເຈົ້າບໍ່ເຂົ້າໃຈວ່າຄົນຢູ່ເມືອງລາວເນາະ ສາຍເລືອດລາວ ພີ່ນ້ອງລາວ ອັນນັ້ນເຂົາຮ້ອງວ່າພີ່ນ້ອງລາວນີ້ ເຂົາເຈົ້າບໍ່ເຂົ້າໃຈວ່າ ບໍ່ແມ່ນພີ່ນ້ອງ ເປັນຫຍັງຈຶ່ງເອີ້ນວ່າພີ່ນ້ອງ? ອັນນີ້ມັນແມ່ນຄວາມທີ່ເຮົາເຄົາລົບຊຶ່ງກັນແລະກັນເນາະ ໃຫ້ກຽດຊຶ່ງກັນແລະກັນ ຮັກແພງກັນຄືພີ່ຄືນ້ອງ ກໍເລີຍເອີ້ນວ່າແມ່ນພີ່ນ້ອງ. ອັນນີ້ແມ່ນເຮົາທຳຄວາມເຂົ້າໃຈໃຫ້ຄົນລຸ້ນໃໝ່ ອະທິບາຍໃຫ້ຄົນລຸ້ນໃໝ່ໄດ້ເຂົ້າໃຈວ່າ ຄົນຢູ່ເມືອງລາວເຂົາເຈົ້າມີຮີດຄອງປະເພນີວັດທະນະທຳແບບໃດ. ແມ່ນ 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 ອັນນີ້ກໍຕາມທີ່ເຮົາເຫັນມາເນາະ. ແມ່ນ ອັນນີ້ກໍແມ່ນເຮົາຝາກໄວ້ວ່າ ສຳລັບຄົນໃດທີ່ຍັງບໍ່ທັນໄດ້ຖືກເຈົ້າໜ້າທີ່ໄອສ໌ກັກຕົວໄວ້ເນາະ ຖືວ່າມີຄວາມໂຊກດີເນາະ ໄດ້ມີຄວາມໂຊກດີ ມີໂອກາດໄດ້ຫາເງິນ ຫາຫຼາຍໆ ຫາເທົ່າທີ່ຕົວເອງຫາໄດ້ ແລ້ວປະຢັດຢູ່ນີ້ເທົ່າທີ່ຕົວເອງປະຢັດໄດ້. ຕຽມພ້ອມ ສິ່ງທີ່ສຳຄັນທີ່ສຸດ ຕຽມເງິນເນາະ. ແມ່ນ ຕຽມເງິນ ຕຽມໃຈ. ແມ່ນ ຕຽມເງິນຕຽມໃຈ ອັນນີ້ ມາຮອດມື້ໃດກໍໄປມື້ນັ້ນ. ຖືກຕ້ອງ ອັນນີ້ແມ່ນຄວາມສຳຄັນທີ່ສຸດ. ແລ້ວບາງຄົນເວົ້າວ່າ ອ້າວ ມີເງິນຢູ່ 401k ເຮັດຈັ່ງໃດເນາະ? ອັນນີ້ກໍຕ້ອງໄດ້ຕຽມບອກລູກ ບອກເມຍ ບອກຄົນໃນຄອບຄົວ. ຄັນວ່າຄົນໂສດ ກໍຕ້ອງໄປຫາພີ່ຫານ້ອງ ຫຼືວ່າຊອກຄົນທີ່ເຮົາໄວ້ໃຈ ຫຼືເຮົາຈະເອົາຖອນອອກມາໄວ້ເປັນເຊບວິງໄວ້ກ່ອນບໍ່ ຈັ່ງຊີ້. ອັນນີ້ແມ່ນ ແນວທີ່ດີວ່າຖອນອອກໄວ້ສຳລັບຕົວເອງເດີ. ແມ່ນ. ເພາະວ່າຄັນເຮົາໄປປະເທດທີສາມແລ້ວ ຫຼືປະເທດທີ່ລາວແລ້ວ ເຮົາບໍ່ຮູ້ວ່າຊິມີໂອກາດຊິມາຄອນເນັກຊັນນຳເຂົາເຈົ້າຢູ່ພີ້ໄດ້ບໍ່. ມັນຄອນເນັກໄດ້ຢູ່ ແຕ່ມັນຍາກ ຕິດຕໍ່ຫາກັນຍາກ ມັນຢູ່ຄົນແບບ ຄົນລະປະເທດ. ແມ່ນ ຄົນລະປະເທດ ແມ່ນ ແມ່ນ. ແລ້ວເຮົາກໍບໍ່ຮູ້ວ່າ ຖ້າຫາກວ່າເຮົາຖືກສົ່ງເມືອເມືອງລາວແລ້ວ ເຮົາຈະຕ້ອງຕຽມເອກະສານຫຍັງແດ່? ທາງແບັງເຂົາເຈົ້າຕ້ອງເອກະສານຫຍັງແດ່? ເພາະວ່າເຂົາເຈົ້າຕ້ອງການ ຄັນວ່າຊິຖອນນັ້ນຖອນນີ້ ເຂົາເຈົ້າຕ້ອງການເຈົ້າຂອງ account ຢູ່ນີ້ ໄປເຊັນເອົາຢູ່ນີ້. ມັນຈະມີຕ້ອງ proof ID ເນາະ. ແມ່ນ. ມີ proof ຫຼາຍສິ່ງຫຼາຍຢ່າງ ເພາະສະນັ້ນມັນຊິຍາກ. ເພາະສະນັ້ນສຳລັບຕົວເອງ ຖອນມາໄວ້ໂລດ ເຖິງແມ່ນວ່າໄປບໍ່ໄດ້ໄປກໍຢ່າ ຂໍໃຫ້ໄດ້ເງິນມາຢູ່ນຳເຮົາ ຢູ່ໃນ ຝາກໄວ້ saving ຫຼືວ່າ checking ໝ່ອງໃດໝ່ອງໜຶ່ງກໍໄດ້ ຢູ່ນຳແບັງ. ແມ່ນ. ຖ້າຫາກວ່າຜູ້ໃດມີຄຳຖາມ ຫຼືວ່າມີຂໍ້ຂ້ອງໃຈບໍ່ເຂົ້າໃຈກ່ຽວກັບ ໜຶ່ງ ເງິນຢູ່ໃນແບັງເຮົາຄວນເຮັດແນວໃດ? ເງິນ 401k ເຮົາຄວນເຮັດແນວໃດ? ກ່ອນອື່ນເບິດ ເຮົາກໍຕ້ອງໄປຖາມ ຄັນຊິວ່າເງິນ 401k ຖ້າຫາກວ່າໃຜມີບັນຫາ ຫຼືວ່າເອົາອອກເອົາເຂົ້າ ຖອນອອກແບບໃດ ເຮັດແນວໃດ ແນະນຳວ່າໄປຖາມ HR. ຄັນວ່າຜູ້ໃດເຮັດລາເຮັດການເນາະ ຖາມ HR ຫຼືວ່າໄປຖາມແບັງເນາະ ເພື່ອວ່າເຈົ້າໜ້າທີ່ແບັງ ຫຼືວ່າ HR ນີ້ ເຂົາເຈົ້າໃຫ້ຄຳແນະນຳເຮົາ ບອກເຂົາໂລດວ່າ ຖ້າຫາກວ່າມື້ໜຶ່ງຂ້ອຍຖືກສົ່ງກັບເມືອຍັງປະເທດຂ້ອຍ ຖືກສົ່ງເມືອຍັງປະເທດລາວ ຂ້ອຍຄວນເຮັດແນວໃດກັບເງິນຂ້ອຍ ແລ້ວຂ້ອຍຈະເອົາອອກແບບໃດ? ຖ້າຫາກວ່າບັງເອີນ ມື້ນັ້ນແມ່ນມື້ທີ່ເຮົາຍັງບໍ່ທັນເອົາອອກ ແລ້ວເຮົາຖືກຈັບແບບກະທັນຫັນ ຖືກຈັບແບບກະທັນຫັນ ເຮົາຊິເຮັດແນວໃດ? ເຮົາເອົາອອກບໍ່ທັນຈັ່ງຊີ້ ເຮົາຕ້ອງໄປຖາມໄວ້ລ່ວງໜ້າ ຕອນທີ່ເຮົາມີໂອກາດເນາະ ເຮົາໄປຖາມເຂົາເຈົ້າວ່າເຂົາເຈົ້າມີແນວທາງແນະນຳເຮົາແບບໃດ. ໂອເຄ ເຮົາຊິແນະນຳແນວໜຶ່ງ ສຳລັບພວກທີ່ອາຍຸບໍ່ຮອດ 59 ປີເຄິ່ງ ເຮົາຖອນ 401k ອອກມາ ເຮົາຈະໄດ້ເສຍ penalty. ອັນນີ້ເຮົາເສຍໄປໂລດພີ່ນ້ອງ ດີກ່ອນເຮົາຊິບໍ່ໄດ້ຫຍັງ. ເສຍໜ້ອຍດີກວ່າເສຍຫຼາຍ. ແມ່ນ ເຮົາຮູ້ຢູ່ ຄັນສຳລັບພວກ 59 ປີເຄິ່ງ ເຮົາຖອນອອກມາ ເຮົາບໍ່ໄດ້ເສຍຄ່າ penalty ແຕ່ວ່າເຮົາໄດ້ເສຍຄ່າ income tax ຄ່າ tax ຊື່ໆ. ເຮົາກໍເສຍໄປຕາມທີ່ກົດຂອງເຂົາເຈົ້າເນາະ. ແມ່ນ ແມ່ນ ດີກວ່າເຮົາບໍ່ໄດ້ຫຍັງເລີຍ. ອັນນີ້ແມ່ນເຮົາແນະນຳໄວ້ວ່າຕ້ອງໄປຖາມ HR ຫຼືວ່າຖາມເຈົ້າໜ້າທີ່ຢູ່ທະນາຄານເນາະ ເພື່ອຄວາມລະອຽດແນ່ນອນ ເພາະວ່າ ແຕ່ລະກໍລະນີຂອງແຕ່ລະຄົນນັ້ນມັນບໍ່ຄືກັນ ເພາະວ່າ policy ຂອງແຕ່ລະຄົນ ຂອງແຕ່ລະໂຮງງານມັນກໍບໍ່ຄືກັນ ກ່ຽວກັບການຖອນເງິນ 401(k) ຫຼືວ່າຕ້ອງເອົາອອກເບິດບໍ ຫຼືວ່າເອົາອອກເຄິ່ງໜຶ່ງ ຫຼືວ່າຈັ່ງໃດ ອັນນີ້ຂຶ້ນກັບເຮົາຈະໄປຖາມເຈົ້າໜ້າທີ່ເນາະ. ມັນບໍ່ຄືກັນ ເຮົາຊິຕອບແທນແຕ່ລະຄົນກໍບໍ່ໄດ້. ແມ່ນ ເຮົາພໍພຽງແຕ່ວ່າແນະນຳເປັນແນວທາງຊື່ໆວ່າເຮົາຄວນເຮັດແບບໃດ. ອັນນີ້ແມ່ນຂຶ້ນກັບການຕັດສິນໃຈຂອງແຕ່ລະຄົນ ວ່າເຮົາຈະຈັດການກັບຊັບສິນຂອງເຮົາແບບໃດ ກ່ອນທີ່ເຮົາຈະຖືກສົ່ງກັບເມືອປະເທດລາວ. ແລ້ວຫຼາຍໆຄົນຄັນບໍ່ເຂົ້າໃຈກໍໄປເບິ່ງຄລິບຍ້ອນຫຼັງຂອງພວກເຮົາວ່າ ຄົນທີ່ຖືກສົ່ງກັບເມືອເມືອງລາວນັ້ນ ເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ ເຂົາເຈົ້າມີບັນຫາຫຍັງແດ່ເນາະ. ອັນນີ້ເຮົາກໍຝາກທຸກຄົນໄວ້. ອັນນີ້ເຮົາກໍມາເຕືອນສະຕິເຊິ່ງກັນແລະກັນເນາະ. ບາງຄົນອາດຈະບໍ່ໃສ່ໃຈ ຄິດວ່າ ໂອ້ຍ ມັນບໍ່ເປັນຫຍັງດອກ ແຕ່ວ່າເວລາມັນເປັນແລ້ວ ເຈົ້າຊິຮ້ອງ ໂອ້ຍ ໂອ້ຍ ເສຍດາຍເດ້. ໂອເຄ ບໍ່ໄດ້ເນາະ ພີ່ນ້ອງ ນີ້ກະຄລິບດີໆເນາະ ທີ່ມາຝາກພີ່ຝາກນ້ອງ ໃຫ້ໄປຄິດໄວ້ເນາະ. ແມ່ນໆ ເຮົາກໍບໍ່ແມ່ນອັນນ່າ financial advice ເປັນຫຍັງດອກ ເຮົາກໍຕາມທີ່ເຮົາຮູ້ເຮົາເຫັນມາ ເຮົາກໍມາແຊໄອເດຍນຳກັນຊື່ ໆ. ແມ່ນ ເພາະວ່າເລື່ອງເງິນນີ້ແມ່ນ ຖ້າຫາກວ່າຄົນທີ່ໄປຢູ່ເມືອງລາວ ເລື່ອງເງິນນີ້ແມ່ນບັນຫາຫຼັກ ແລະກໍເປັນບັນຫາໃຫຍ່. ໂອເຄເນາະ ພີ່ນ້ອງ ເຮົາກໍຊິໄວ້ພຽງເທົ່ານີ້ສຳລັບວັນນີ້ ເຈີກັນຄລິບໜ້າ ບາຍບາຍ ບາຍບາຍ.